ສະບາຍດີທຸກຄົນ, ມື້ນີ້ພວກເຮົາກໍຈະເດີນທາງອີກແລ້ວເນາະ. ພວກເຮົາກໍມາພັກຢູ່ໂຮງແຮມເລີລັກຣີຊິເດັນເນາະ, ເລີລັກຣີຊິເດັນອຸດອນ ເພື່ອວ່າມື້ອື່ນເຊົ້າເຮົາຈະເດີນທາງຂຶ້ນຍົນໄປທີ່ກຸງເທບ ໄປລົງສຸວັນນະພູມ ແລ້ວກໍໄປທີ່ພັດທະຍາເນາະທຸກຄົນເນາະ. ຕອນນີ້ພວກເຮົາກໍຢູ່ທີ່ສະໜາມບິນອຸດອນເນາະທຸກຄົນ. ເຮົາຈະຂຶ້ນການບິນໄທໄປທີ່ກຸງເທບມະຫານະຄອນ. ທຸກຄົນ ຕອນນີ້ພວກເຮົາກໍຢູ່ໃນເຄື່ອງກັນແລ້ວເນາະ, ເປັນຍົນແອບັສ A320-200 ເນາະ ຂອງສາຍການບິນໄທ ກວ້າງດີ. ການເຂັມຂັດທີ່ນັ່ງໄວ້ຕະຫຼອດເວລາໃນກໍລະນີທີ່ອາດມີສະຖານບໍລິເວນ ເດ້ທຸກຄົນ ເຮົາຂີ່ສາຍການບິນໄທເນາະ, ມັນຈະເປັນຟູເຊີວິດ ໄດ້ນ້ຳໜັກ 25 ກິໂລ, ກະເປົາໂຫຼດ ແລ້ວກໍໄດ້ຂະໜົມອັນນີ້ເນາະທຸກຄົນ, ເປັນຂະໜົມປັງກະທິສົດ ກະທິສົດ ແລ້ວກໍນ້ຳດື່ມເນາະທຸກຄົນ ໄທແອເວ. ສະຖານີຕໍ່ໄປ ຕຽມຕົວ ເຮົາຈອງລົດຕູ້ໄວ້ເນາະ ເພື່ອຈະໄປທີ່ທ່າເຮືອແຫຼມບາລີຮາຍເນາະ, ຂີ່ລົດຕູ້ໄປ. ເອົາກະເປົາດຽວ ເປັນຈັ່ງໃດອາດິວ ມ່ວນບໍ່? ໂອ້ໂຫ ໄປ ທຸກຄົນ ວັນນີ້ເຮົາອອກມາຈາກ ເດີທຸກຄົນ ໂຕນີ້ແມ່ນເຮົາຈອງລົດຕູ້ໄວ້ ແລ້ວເຮົາກໍຈະມາເອົາຢູ່ເນາະ, ເຂົາຈະຕິດປ້າຍຊື່ຜູ້ຈອງໃສ່ນີ້ເນາະ, ສາມາດເບິ່ງໃນນີ້ໄດ້ເລີຍ. ດຽວລໍຖ້າອີກ 10 ນາທີ ລົດຈະມາຮັບເອົາເນາະ. ຕອນນີ້ເຮົາກໍມາຖ້າລົດເນາະ, ນີ້ແມ່ນປ້າຍທີ່ເຮົາຈອງລົດໄວ້ເນາະ, ແລ້ວຊິມາຮັບ ປ້າຍເຮົາເດ້ ປ້າຍລົດ ມັນຈະມີປ້າຍລົດບອກແມ່ນບໍ່? ນີ້ ແມ່ນປ້າຍໃດ? ລາຄາເທົ່າໃດກໍເຮົາຈອງ? 3000 ເນາະ 1700 ເອີ 1700 ຫວາ? ມັນ 1700 ເນາະທຸກຄົນ ທີ່ຈະໄປພັດທະຍາ.